ແມ່ນ້ຳເຊນ້ອຍ ມື້ນີ້ໄດ້ຖ່າຍຈັດໆ ແລ້ວບໍ່ໄດ້ດຶງເຫີທຸກຄົນ. ກາເຈົ້ານີ້ເນາະ ເດັກນ້ອຍນີ້ຍໍບໍ່ແພ້ເນາະ. ໄກບໍ່ນານະ ຄົນໄປທາງໃດນີ້ ຕໍ່ນີ້ ແລະຈະເຫັນຕົ້ນໄມ້ໃບຫຍ້າທີ່ຂຽວຊະອຸ່ມ ອຸດົມສົມບູນ. ແມ່ກັບລູກຕາບອດເນາະ ພໍດີມີ FC ທາງອັນນ່າ ຝັ່ງໄທໄປເຮັດວຽກຢູ່ອັນນ່າ ປະເທດອິດສະຣາເອວ ທຸກຄົນໄດ້ມາຮອດມາເຖິງແລ້ວນີ້. ແຕ່ເຮົາກໍບໍ່ໄດ້ເອົາຄ່າເດີນທາງຫຍັງຈັກດີເດີ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ນັ້ນເນາະ ບ່າວວົງກໍມາຢູ່ທີ່ແມ່ນ້ຳເຊນ້ອຍທຸກຄົນ ຝັ່ງເຊ ຂ້າມບ້ານໜອງດອນ ໜອງດາວ ໜອງດາວ ໜອງດອນນະ ທີ່ບ້ານຕາໂພ ເມືອງໄຊບົວທອງ ແຂວງຄຳມ່ວນນະ. ມື້ນີ້ກໍມີຜູ້ໃຫຍ່ໃຈບຸນພີ່ນ້ອງທາງປະເທດໄທເນາະ ມາເປັນສະພານບຸນນຳບ່າວດວງບ້ານນາທຸກຄົນ. ສະບາຍດີ ສະບາຍດີ. ມື້ນີ້ມາເປັນສະພານບຸນໃຫ້ພີ່ນ້ອງທາງຝັ່ງໄທ ທີ່ວ່າໄປເຮັດວຽກຢູ່ພຸ້ນແຫຼະ ອິດສະຣາເອວ ທຸກຄົນເອີຍ ຖືວ່າໄກນະ ກະເພິ່ນກະອາໄສຢູ່ທີ່ນະຄອນພະນົມເນາະ. ຢູ່ຈັງຫວັດນະຄອນພະນົມ. ແລະບາດນີ້ກະເລີຍ ເຮົາກະໄດ້ເດີນທາງມາອີກຄັ້ງນະທຸກຄົນນະ ເພື່ອມາເປັນສະພານບຸນໃຫ້ເພິ່ນ ໃຫ້ສອງແມ່ລູກຕາບອດນັ້ນ ທີ່ບ້ານທ່າໂພນັ້ນທຸກຄົນເອີຍ. ແມ່ແກ້ວກັບແມ່ຫຍັງ ແມ່ແລງບໍ່? ແກ້ວ ແກ້ວກັບແມ່ ລືມຊື່ແລ້ວ ລືມຊື່ແລ້ວທຸກຄົນເອີຍເນາະ. ແຕ່ເພິ່ນກໍ ປູ້ ມາເຫັນກໍອີ່ດູຕົນສົງສານຫຍຸ້ງຍາກ ຄືເຫັນນັ້ນແຫຼະເນາະ. ເຮົາມາພົບພໍ້ກໍໄດ້ ຕາບອດ ແຕ່ວ່າທັງລູກ ໜ້າຈະບໍ່ໄດ້ໄປໃສດອກ ມາແຕ່ລະເທື່ອ ເພາະວ່າເຂົາເຈົ້າໄປໃສບໍ່ໄດ້ຢູ່ແລ້ວ ຕາບອດທຸກຄົນເອີຍ. ແຕ່ຝັ່ງເຊກໍເມື່ອມາມື້ນີ້ໄຄແດ່ໃດ໋ ມັນແຫ້ງທຸກຄົນ ເນາະ ມັນແຫ້ງແລ້ວນີ້. ເຂົາເຈົ້າຂົນກ້າໄປພະນັ້ນ ເຮັດໃຫ້ລໍຖ້າບັກເຂົາເຈົ້າເນາະ ລົງມາແລ້ວກໍໄດ້ຖ້າຕາມເຄີຍໂຫ. ແຕ່ຝັ່ງເຈີນທຸກຄົນ ນີ້ຄືບັນຍາກາດເນາະ ແຕ່ຝັ່ງເຈີນນະທຸກຄົນນະ. ໂອ້ ຊາວບ້ານເຈົ້າກຳລັງຂົນກ້າວຶ່ນວັ່ນວຶ່ນວັ່ນ ທັງເດັກນ້ອຍຜູ້ໃຫຍ່ ເຂົາເຈົ້າກຳລັງຊິແລ້ວໄຮ່ແລ້ວນາຊ່ວງນີ້ ແຕ່ວ່າບາງບ່ອນກໍບໍ່ທັນແລ້ວເນາະ. 3000 ແລ້ວກະ ລົດມັນດັນຂຶ້ນນະທຸກຄົນນະ ເຮັດແຕ່ພອດເນາະ ໄດ້ແຕ່ນ້ຳຄັນ ລົດຈັກມໍເຕີໄຊນະ ລົດໄຖບໍ່ເຫັນເລີຍ ລົດໃຫຍ່ບໍ່ເວົ້າເຖິງ ຄວາມຍາກ ທາງເຂົ້າບ້ານສາວໆ ສາວດອນ ສາວດາວ ທຸກຄົນ ສາວດາວ ສາວດອນ ອາຍຸ 10 ປາຍປີທຸກຄົນເນາະ ຜູ້ເຝົ້າບັກມື້ນີ້. ແຕ່ສ່ວນຫຼາຍກະບາງເທື່ອກະຈະເປັນເດັກນ້ອຍ ເພາະວ່າຊ່ວງນີ້ເຂົາເຈົ້າຍັງດຳໄຮ່ດຳນາຢູ່ ຝົນຕົກຫຼາຍພີ່ນ້ອງ ຍັງດຳໄຮ່ດຳນາ ຜູ້ໃຫຍ່ຍັງດຳໄຮ່ດຳນາ ອາໄສຜູ້ນີ້ແຫຼະນີ້ ປະມານ 13 14 10 ປາຍປີແລ້ວພີ່ນ້ອງເອີຍ. ເດັກນ້ອຍໃນຊົນນະບົດນີ້ຊ່ຳນີ້ ສາມາດເຮັດວຽກ ຄົນຜ່ານໄປຜ່ານມາຫຼາຍບໍ່ລະ? ຫຼາຍຢູ່ ມື້ນີ້ຫຼາຍເນາະ. ຫຼາຍຢູ່. ໂອ້ ຫຼາຍເດ້ທຸກຄົນເນາະ. ນີ້ຄືແມ່ນ້ຳເຊນ້ອຍ ມື້ນີ້ໄດ້ຖ່າຍຈັດໆ ແລ້ວບໍ່ໄດ້ດຶງເຫີທຸກຄົນເນາະ. ເປັນບັກ ເຊື່ອລົດໄຖລົດຈັກກໍໄດ້ນີ້ ລົງມາໄດ້ແລ້ວ ເພາະມັນນ້ຳແຫ້ງແລ້ວ ຈັກນະສາມາດໄປໄດ້ ທຸກຄົນ ບັກ ນີ້ເນາະ. ນ້ຳຕອນນີ້ມັນກຳລັງ ມື້ນີ້ກໍຊິໄປຕາມຫາເຂົາ ນ້ອງດາວ ນ້ອງດອນນຳ ບໍ່ຮູ້ຊິເຫັນຫຼືບໍ່ ເພາະວ່ານາເຂົາເຈົ້າແລ້ວແລ້ວນະ ຄືນາໂຕເຄີນີ້ທຸກຄົນ ຊິໄດ້ໄປຕາມຫາໂຕນາໄກ່ນັ້ນ ຈັກລາວຊິຢູ່ທາງໃດແຫຼະ. ອາໄສເຊີນີ້ເນາະລາ ຄັນເຊີນີ້ຫາໄດ້ປູໂລດແລ້ວນີ້ເນາະ ໄປເລີຍແຖວນີ້ ຈັກຊິໄຫຼໄປຮອດເຊີແລ້ວນີ້ ໃນບັກນີ້ເນາະ. ໂອ້ ສ່ຽງຂະໜາດເດ້ພີ່ນ້ອງເອີຍ ຜູ້ຄຸມບັກ ຜູ້ຄຸມບັກ. ແຮງໄດ້ເດັກນ້ອຍໃນຊົນນະບົດເນາະ 3-4 ປີນີ້ສາມາດເຮັດວຽກແທນພໍ່ແທນແມ່ໄດ້ແລ້ວທຸກຄົນເນາະ. ເຂົາເຈົ້າກໍຂົນກ້າມາທຸກຄົນນະ. ນີ້ຄືບັກລະຫວ່າງການຂ້າມແມ່ນ້ຳຂອງໄທເຮົາເນາະ ແຕ່ລະມື້ ເຊັ່ນເກົ່າເຊັ່ນເຄີຍທຸກຄົນເອີຍ. ໃຊ້ການລຳລຽງກັນນັ້ນກໍຄືເຊີນີ້ແຫຼະ ເຊີຂາວ ຈົນຜຸຍໝົດແລ້ວນະທຸກຄົນນະ. ແຕ່ວ່າເຂົາເຈົ້າກໍບໍ່ໄດ້ນັ້ນເນາະ ບໍ່ໄດ້ໃຊ້ຈັກ ເນື່ອງຈາກວ່າມັນເປືອງນ້ຳມັນທຸກຄົນເອີຍ. ໃນຊົນນະບົດການໄດ້ມັນກໍບໍ່ຫຼາຍນະ. ຄົນກ້າຈົນເຕັມພຸ້ນ ແຊວໆ. ໂອ້ ຄົນບັກຫຼວງບັກຫຼາຍທຸກຄົນເອີຍ. ຂະໜາດຝົນບໍ່ຕົກຫຼາຍມື້ເຕີບແລ້ວນະ ຍັງເປັນບົກເປັນຕົມປານນີ້. ຖ້າຝົນຕົກຄູ່ມື້ນີ້ ໂອ້ຍ ຊິພໍແຫ້ງແຫຼະ. ຢາຍຢູ່ເນາະ ແຖວນີ້ເນາະ ກ້າເຈົ້ານີ້ເຮພ້ອມ. ບໍ່ ຕົກກ້າຢູ່ພຸ້ນບໍ່ ຫຼືມັນເຫຼີ? ມັນຕາຍນີ້. ໄປຂໍກ້າເຂົາບໍ່ ຫຼືກ້າເອງ? ກ້າເຂົາ. ກ້າເຂົາເນາະ. ບໍ່ໄດ້ເສຍເງິນບໍ່ ຂໍນະ? ເຂົາເຮີຊື່ບໍ່? ເຂົາເຮີຊື່ໆ ພີ່ນ້ອງໃນຊົນນະບົດເນາະ. ເຮົາກໍທັງບໍ່ຈັກ ໂຈມອອງເສື້ອລໍ້ພ້ອມ ດຶງສະຫຼາຍຄົນ. ໂອ້ໂຫ ມັດກ້າເຈົ້ານີ້ເນາະ ເດັກນ້ອຍນີ້ຍໍບໍ່ແພ້ເນາະ. ໄກບໍ່ໜ້ານະ ຄົນໄປທາງໃດນີ້ ຕໍ່ນີ້? ໂອ້ ເຊີຕີນເຫຼັກເລີຍ ເຊີຕີນເຫຼັກ ພໍແຮງກໍບໍ່ຮອດ ປະມານ ໃຊ້ເລກ 1 ເນາະ. ສາແລ້ວນີ້ຊິເນາະ ລູກຫຼານບໍ່ມາຊ່ອຍຫຼາຍຄົນແທ້ນີ້. ລູກໄດ້ ລູກໄດ້ຫຼານແດ່ເນາະ ລຸງລູກປ້າເດ້. ລູກໄດ້ຫຼານແດ່ ໄທບ້ານເດ້. ໄດ້ຈັກມັດນີ້ ໂລມື້ນີ້ນັບຢູ່ບໍ່? ມີນັບນະ ມີໄດ້ນັບເລີຍ ມີແຕ່ຂົນຂຶ້ນຢ່າງດຽວ ມັນຊິຕົກແຖວເຮີກໍບໍ່ຈັກເລີຍນະເນາະ ບໍ່ສົນໃຈ. ປະມານນະ ພີ່ນ້ອງເອີຍ ນີ້ແຫຼະລົດໄຖນາ ລົດໄຖນາ ແກ້ໄດ້ໝົດທຸກຢ່າງໃນຊົນນະບົດນີ້ທຸກຄົນເອີຍ. ແຖວນີ້ຍັງນິຍົມໃຊ້ຢູ່ ນິຍົມໃຊ້ໂຄ້ງບິດກິວ ໂຄ້ງກາຊ້າງ ໂຄ້ງເກົ່າ ໂຄ້ງລຸ້ນເກົ່າທຸກຄົນ ໂຄ້ງລຸ້ນເກົ່າ ຂີ່ສະຫຍາມຄູໂບຕ້າເນາະ ຈັກນີ້. ໂອ້ ມາຮອດເດີນຂຶ້ນມາເທິງແມ່ນ້ຳເຊແລ້ວນະທຸກຄົນ. ເຮົາຈະເຫັນສັດລ້ຽງເຂົາເຈົ້ານີ້ ກິນຫຍ້າແບບສະດວກສະບາຍ ດຸດດິນໝູກໍໄດ້ເນາະ ແຊວໆຢູ່ນະ. ຈັກໜ້ອຍເຂົາໃຫຍ່ ຈັກໜ້ອຍເຂົາເຈົ້າກໍຈະໄດ້ຂັງເດ້ທຸກຄົນ. ງົວຄວາຍແຊວໆຢູ່ນະ. ເຮົາຂຶ້ນມານີ້ເນາະ ບັນຍາກາດຍາມແລງໆ ແລະຈະເຫັນຕົ້ນໄມ້ໃບຫຍ້າທີ່ຂຽວຊະອຸ່ມ ອຸດົມສົມບູນ ດິນດຳນ້ຳຊຸ່ມ. ໂອ້ ທາງນັ້ນຄືຊິແລ້ວນາແຫຼະ ສຽງຕູ້ບຶ້ມບັ້ມບຶ້ມບັ້ມຢູ່ທຸກຄົນ. ໂອ້ ເປັນບັນຍາກາດທີ່ງຽບສະຫງົບ. ມື້ນີ້ນີ້ ຖ້າເຮົາມອບເງິນແລ້ວ ເຮົາວ່າຊິຕາມຫາເຂົາ ນ້ອງດາວ ນ້ອງດອນ ເພາະວ່າເຂົາເຈົ້າແລ້ວນາແຫຼະ ບໍ່ຮູ້ວ່າຊິເຫັນຫຼືບໍ່ນະທຸກຄົນນະ ເພາະວ່ານາຕອນນັ້ນມັນໄກ ແລະຕ້ອງໄດ້ຖາມໄປ ຊິໄປຫານ້ອງຊາຍລາວໄປນະທຸກຄົນນະ ໄປໄດ້ເນາະ. ນີ້ແຫຼະ ແລະໝົດໝູ່ບ້ານມີແຕ່ເຮືອນຫຼັງດຽວທີ່ໃຫຍ່ກວ່າໝູ່ທີ່ສຸດພີ່ນ້ອງ ເພາະວ່າສອງຫຼັງມັນຕໍ່ກັນ ສອງຫຼັງຕໍ່ດຽວໄດ໋ນີ້ພີ່ນ້ອງເອີຍ. ບັນຍາກາດມັນແດດໜ້ອຍໜຶ່ງ ເຂົາເຈົ້າກໍຕາກງິ້ວນີ້ ເພາະວ່າງິ້ວຫຼາຍບັງ ງິ້ວຫຼາຍ ທຸກຄົນຕາກເສື້ອກະດົງເຄິ່ງ ກະດົງພັດ ກະດົງເຄິ່ງເນາະ. ໂອ້ ກົກງິ້ວຫຼາຍຂະໜາດຊ່ວງນີ້ ແຖວນີ້ເນາະ. ບັນຍາກາດຍາມແລງໆນະ ແຕ່ເຮົາກໍເດີນທາງມາໄກ ກັບມື້ລະສາມສີ່ມື້ ກັບມາໃໝ່ອີກທຸກຄົນເອີຍ. ໂອ້ ວ່າງນີ້ ງົວເນາະ ເຈົ້າລ້ຽງເຊື່ອກະໂຕກາງເດີນເລີຍນະ ເນາະ. ນີ້ແຫຼະບັນຍາກາດທຸກຄົນ. ຫຼັງຈາກເຮົາຍ່າງຂຶ້ນມາກໍຊິປະມານ 300 ແມັດນະທຸກຄົນ ແຕ່ຕາພັງເຊຂຶ້ນມານະ ຮອດເຮືອນແມ່ເຖົ້າ ແມ່ເຖົ້າແກ້ວເນາະ ສອງແມ່ລູກເຊັ່ນເກົ່າເຊັ່ນເຄີຍເນາະ. ນີ້ແຫຼະພີ່ນ້ອງ ນ້ຳປະປານີ້ບໍ່ໄດ້ເສຍຄ່າເລີຍນະ ເຂົາເຈົ້າ ຊາວບ້ານເຂົາເຈົ້າເກັບເງິນກັນຈ່າຍເຮີນະ. ໂອ້ ລາວຢູ່ເຮືອນຢູ່ເນາະ. ນາຍບ້ານໄປໃສມື້ນີ້ນະ ບໍ່ເຫັນນາຍບ້ານຊະມື້ນີ້ນະ. ນາຍບ້ານໄປແລ້ວໄດ໋ ໄປດຳນາ ໄປດຳນາແລ້ວ. ໂອ້ ເອົາ ບໍ່ເປັນຫຍັງ ມື້ນີ້ເງິນບໍ່ຫຼາຍປານໃດ. ບໍ່ເປັນຫຍັງເນາະ. ຂຶ້ນເທິງບໍ່? ຂຶ້ນເທິງນີ້ກໍໄດ້ນະ. ຂຶ້ນເທິງບໍ່? ຂຶ້ນເທິງກໍໄດ້ເນາະ. ຂຶ້ນເທິງກໍໄດ້ ເພາະວ່າລາວມັນຍະລາວນະ. ຍະລາວລົງເນາະ. ມັນຍະລາວລົງ ລາວຂຶ້ນໄດ້. ນະ ຂຶ້ນເດີເນາະ. ເພິ່ນມອບເທິງພຸ້ນແຫຼະທຸກຄົນເດ້. ມື້ນີ້ກໍປັດໄຈກໍຄືບ່າວດວງນະ ເຂົາຝາກມາທາງບ່າວດວງບ້ານນາເນາະ. ນັ່ງທາງນັ້ນກໍໄດ້. ນັ່ງນີ້ບໍ່? ນີ້ແຫຼະທຸກຄົນເດີ. ມາຮອດມາເຖິງແລ້ວ ນີ້ແຫຼະຄືເຮືອນລາວ ເຮືອນລາວໃນຈະມຸງສອງຊັ້ນ ສັງກະສີຢູ່ເທິງນະ. ສັງກະສີມຸງນີ້ໄດ້ມາທີ່ໃດທຳອິດບໍ່? ຊາວບ້ານເຂົາ ໄປແລ້ວແມວເລັກ. ໄປແລ້ວ. ສັງກະສີນີ້ໄດ້ມາແຕ່ໃສທຳອິດນີ້ນະ? ເຂົາຊື້ໃຫ້ ເຂົາຊື້ໃຫ້ ຊາວບ້ານເກັບເງິນກໍຊື້. ພີ່ນ້ອງເອີຍເນາະ. ມຸງເຮືອນກໍຫັກ. ໂດຍ ຄືນນີ້ລົມມາແລ້ວລົງ ລົມ ລົມ ຢ້ານລົມ ລົງນະ. ມັນຊິເປັນຫຍັງນີ້ລົມ ຢ້ານ ຢ້ານວ່າ ຢ້ານ ຢ້ານລູກເອີຍ. ຢ້ານກໍລົງ ຈັກຊິໄປຢູ່ໃນໃສ ເຈົ້າຮອດບໍ່ຮູ້ຫຍັງ. ພຸ້ນ ເຂົາພຸ້ນແຫຼະ. ເຮັດໄດ້ຫຍັງໄປ ແມ່ເຈົ້າບໍ່ພາໄປ? ມັນ ຂ້ອຍນີ້ແຫຼະຈູງ. ນີ້ນະ ກໍໄປ ຄັນອາຍເຫັນແຕ່ລະອາຍຫົວ. ມາຮອດມາເຖິງເນາະພີ່ນ້ອງເນາະ. ແມ່ຈູງລູກ ລູກຈູງແມ່ເນາະ ຈັກໃຜຈູງໃຜ. ບໍ່ແມ່ນຄືນນີ້ ຄືນກໍອາຍມານັ້ນນະ. ມື້ນັ້ນນະ ແມ່ເລັກໄປ ຂ້ອຍກໍໄປສົ່ງເຂົາອະ. ມື້ລົມ ນັ້ນແຫຼະ ມື້ລົມມາ ຄືນນີ້ເຊື່ອບໍ່ໄດ້ລົງ ຄືນນີ້ມັນບໍ່ແຮງ. ມື້ຊືນນັ້ນບໍ່? ມື້ຊືນເຂົາເຈົ້າມານັ້ນນະ. ມື້ນັ້ນແຫຼະລົມແຮງເນາະ ມື້ເຮົາເມືອ. ລົມແຮງເດ້ມື້ນັ້ນນະ. ເຮົາຢ່າໂຫ່ເຮົາໂວ້ຍ. ເອົາ ອ່ະ ທຸກຄົນເອີຍ ດຽວນີ້ກໍມາຮອດມາເຖິງແລ້ວ ອັນນ່າ ແມ່ກັບລູກຕາບອດເນາະ. ພໍດີມີ FC ທາງອັນນ່າ ຝັ່ງໄທໄປເຮັດວຽກຢູ່ອັນນ່າ ປະເທດອິດສະຣາເອວ ທຸກຄົນເອີຍ. ເພິ່ນກໍໂອນເງິນມາກໍມີຫຼາຍດອກ ປະມານ 3,000 ບາດນະ. ແລ້ວກໍເຮົາກໍເອົາມາກະແຕະເປັນເງິນກີບ ທຸກຄົນ ໄດ້ຢູ່ປະມານອັນນ່າ 1,995,000 ເນາະ. ກໍເລີຍຫັກຄ່າໂອນຄ່ານັ້ນແດ່ເນາະທຸກຄົນ. ນີ້ລະ ເພາະວ່າຢູ່ຈຸດສຸມເມືອງວັງນະ ມັນມີໄດ້ອັນນ່າ ບ່ອນເອົາເງິນໄທທຸກຄົນ. ນີ້ລະເງິນເນາະທຸກຄົນ. ມາຮອດມາເຖິງແລ້ວ. ນັບ ເຈົ້ານັບເບິ່ງດູນະ ນັບເບິ່ງໃຫ້ເຂົາກ່ອນ. ເຂົານັບບໍ່ໄດ້ແລ້ວ ເຂົາເປັນຮຸ່ງນະ ເພາະວ່ານາຍບ້ານກໍບໍ່ຢູ່ມື້ນີ້. ຢ້ານມີຄົບເນາະ. ນັບເບິ່ງກ່ອນ ເປັນຫຼັກຖານນຳກັນນະທຸກຄົນນະ. ໃບເຊັນ ໃບປະຊາເຮົາ ໜຶ່ງ ສອງ ແລ້ວແຫຼະ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງນະ ລ້ານໜຶ່ງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 950,000. 950,000 1,950,000 1,950,000 ເຫຼືອຄ່າຫັກຄ່າຫຍັງແລ້ວເດີທຸກຄົນເດີ. ເພາະວ່າບັນຊີໄທນະ ເຂົາຈະຫັກເອົາພັນລະ ແມ່ນນະ 30 ບາດ. 30 ບາດ ບາງບ່ອນກໍ 40 ບາດ ອັນນີ້ 30 ບາດ. ແລ້ວບາດນີ້ແລ້ວມັນກົດເອົາບໍ່ໄດ້ເນາະ ຫຼັງຈາກເຂົາໂອນມັນຈະເປັນເງິນກີບ ແລ້ວບາດນີ້ໄປຖອນເງິນມາອີກ ກໍຫັກລົງມາອີກ ຍັງເຫຼືອແຕ່ 1,950,000 ກີບນະເນາະ. ນີ້ລະທຸກຄົນເອີຍ ມາຮອດມາເຖິງແລ້ວນີ້. ແຕ່ເຮົາກໍບໍ່ໄດ້ເອົາຄ່າເດີນທາງຫຍັງຈັກດີເດີ ໃຫ້ດ້ວຍໃຈ ບ່າວດວງ ທີມງານທີ່ເຮົາກໍ ເປັນເທື່ອແລກທຸກຄົນເດີ ທີ່ບ່າວດວງໄດ້ເປັນສະພານບຸນເຮີເນາະ. ໂດຍ ເອົາ ເຮີພອນເພິ່ນແດ່ ເຮີພອນເພິ່ນດູ ເຮີພອນເພິ່ນແດ່. ໂອ້ ໃຫ້ລ່ຳໃຫ້ ໃຫ້ລວຍ ນົບໄດ້ບໍ່? ນົບໄດ້ບໍ່? ນົບ ໃຫ້ລ່ຳ ໃຫ້ລວຍ ໃຫ້ລ່ຳລວຍ ຕໍ່ໜ້ານີ້ລູກເອີຍ. ເງິນເຫຼືອກໍເຮົາມາ ໃຜຢ່າມີ ຢ່າເຈັບຢ່າເປັນ ໃຫ້ດີມີແຮງ ໃຫ້ດີມີແຮງເທີດລູກເອີຍ ໃຫ້ໝັ້ນໃຫ້ຍືນ ຈະທຸກ ຈະທຸກ ໃຫ້ລູກໝັ້ນຍືນ ໃຫ້ໄດ້ເງິນໄດ້ຄຳ. ເອົາ ບ່າວດວງກໍຈະເຮີພອນອີກໜ້ອຍໜຶ່ງນະທຸກຄົນ ກະ ນົບເອົາດູແມ່ແກ້ວ. ເນາະ ເຮັດວຽກເຮັດງານກະເຮີເພິ່ນຫັ້ນນະ ໄດ້ຫຼາຍໆ ເຮີຊ່ຳນີ້ກໍເຮີໄດ້ຫຼາຍໆ ທຸກຄົນເອີຍ. ບ່າວດວງກໍເຮີພອນເປັນໄປເລີຍແຫຼະ ເທື່ອທຳອິດເນາະ. ເຮັດວຽກເຮັດງານກໍເຮີໄດ້ເງິນໄດ້ຄຳເຂົ້າມາຫຼາຍໆ ເຈົ້ານາຍກໍເຮີຮັກເຮີຫອມເນາະ. ເຈົ້ານາຍກໍໄດ້ເຮີແພງ ສາທຸທຸກຄົນ ຢູ່ດີມີແຮງລູກເອີຍ ໃຫ້ໝັ້ນຍືນ. ຊຸມເຈົ້າໄດ້ເງິນໄປແລ້ວລະ ຊຸມເຈົ້າເປົ້າໝາຍຈະເຮັດຫຍັງ ເຮັດຫຍັງ? ຈັກ ເຮົາກໍບໍ່ຮູ້ ວ່າຈະເຮັດເຮືອນ. ຈະເຮັດເຮືອນ ຄັນເຮັດແລ້ວຕ້ອງໄດ້ເຮັດຕ່ຳກວ່ານີ້ ມັນຈັ່ງຊິໂລກຊຸມເຈົ້າ. ເຮັດເຮືອນເວລາ ຫຼືວ່າໂມເດີນຕ່ຳໆ ແລະເຮັດ ເຮັດໂຮອ້ອມເອົາ ແບບວ່າຊື້ໄມ້ຫຼັກແກ່ນເຂົາເນາະ ຖ້າມີທຶນມີຮອນນະ ຊື້ໄມ້ຫຼັກແກ່ນ ແລ້ວເອົາຕາໜ່າງມາໃສ່ ຊິດີກວ່າ ຂ້ອຍວ່າຕາມຄິດນີ້ເນາະ. ຢ້ານລົ້ມ ຢ້ານ ຖ້າມີທຶນມີຮອນນະ ຢ້ານລົ້ມແນ່ ໜຶ່ງມາກະ ຊຸມເຈົ້າໄປມາຍະນີ້ ຂຶ້ນແນວນີ້ ຢ້ານຕົກນີ້ ມີຄວາມຜິດພາດສູງແລ້ວ ເພາະວ່າຕາບອດເດ້. ອົດເອົາ ວ່າຕາບອດເດ້ນີ້ ຂຶ້ນໄປຂຶ້ນມານີ້ ໃນຫົວຄັນໄດນີ້ທຸກຄົນນີ້ ຄ່ອຍລົງແລ້ວ ນີ້ເນາະ ຕ້ອງໄດ້ງົມມານີ້ຕະຫຼອດນີ້. ຖ້າວ່າ ຄ່ອຍງົມໄປ ຖ້າວ່າເຮັດແບບເຮືອນເວລາໂມເດີນນະ ມັນຈະກະຊິງ່າຍ ແລ້ວກະສະດວກສະບາຍກວ່າ ເພາະວ່ານາຍບ້ານເພິ່ນກໍເວົ້າຢູ່ມື້ກ່ອນນະ ຄະນະບ້ານກະ ເພາະວ່າອັນ ເພິ່ນກະເພື່ອຄວາມສະບາຍ ເຮົາກໍປຶກສາກັນຢູ່ ຄັນມີທຶນມີຮອນເນາະ. ໂອ້ຍນະ ມີທຶນມີຮອນນີ້ເຮັດເນາະ ເຮືອນນະເນາະ. ໂດຍ ແນວນັ້ນແຫຼະ ເຈີແມ່ເຊີ ເຮັດເຮືອນຕູບ ເຮືອນຕູບນີ້ນະ. ຄັນໄດ້ກໍເປັນເຮືອນດິນ ຫຼືວ່າຕັ້ງຫຼັກໄມ້ແກ່ນ ແລ້ວກໍປູດິນທັງພື້ນເນາະ. ຄັນເປັນ ແຕ່ວ່າຕ້ອງໄດ້ເຮັດໂຮແບບນັ້ນນະ ຢ້ານສັດເຂົ້າເດ້. ສັດນີ້ເຂົ້າບໍ່ໄດ້ແລ້ວ. ຕ້ອງໃຊ້ຕາໜ່າງ ຕາໜ່າງເຫຼັກຫັ້ນເດ້ ຕາໜ່າງໂຍມຫັ້ນເດ້. ນະ ຕາໜ່າງແນວນັ້ນເນາະ. ແມ່ນ ມີຫຍັງກໍເຂົ້າບໍ່ໄດ້ແລ້ວນະ. ໃສ່ຫຼັກແກ່ນແລ້ວກໍຕ້ອງແບບນັ້ນ ຈັ່ງຊິລອດ. ທາງແນວນີ້ນີ້ ໂອ້ຍ ສ່ຽງ ຢ້ານຕົກກັບປານນີ້ ຈັກອັນໃດຢ່າເນາະ. ຕັ້ງໃຈລະຄ່ອຍໄປໃນນັ້ນແຫຼະ ຄົງງົມໃນນັ້ນໃນນີ້. ແບບມື້ນັ້ນງົມແລ້ວ ເອົາໄດ້ວ່າ ນີ້ແຫຼະ ມາເຫັນຕົວຈິງກັບພີ່ນ້ອງເລີຍ ອາໄສແມ່ລາວ ແມ່ຍັງພໍເຫັນແບບມົວໆ ຊ່ຳເຮົານີ້ແນມເຫັນບໍ່ ຊ່ຳເຮົານີ້ ເຫັນກໍຄືວ່າຫັ້ນແຫຼະ ຂາວໝົດເລີຍນະ ຂາວໝົດ ເຫັນກໍມີຈື່ແລ້ວເນາະ. ອາຍຸລາວນີ້ຊິປະມານ 70 ປາຍປີຂຶ້ນໄປແລ້ວນະ ພີ່ນ້ອງ ຕາມເດົານະ ວ່າລາວກໍເຖົ້າແລ້ວເນາະ. ແມ່ຫຍັງກໍ ແມ່ແລງບໍ່ ແມ່ຫຍັງກໍເຈົ້ານະ ຊື່ແນວໃດກໍແມ່ເຈົ້ານີ້? ສາວແພງ. ເອີ ແມ່ແພງ. ໂອ້ຍ ລືມຕະຫຼອດ ຈື່ແຕ່ແມ່ແກ້ວນີ້ ຈື່ແຕ່ແມ່ແກ້ວ. ຜູ້ເປັນລູກນີ້ ລູກໄຫຼແກ້ວ. ແມ່ນ ເຈົ້າລະແພງ. ເຈົ້າລະແພງເນາະ. ເປັນແມ່ແພງ ແມ່ແກ້ວເນາະ. ເອີ ເປັນແມ່ແກ້ວ. ໂອ້ຍ ພີ່ນ້ອງເອີຍ ຍັງໂຊກດີຢູ່ໃນຊົນນະບົດເຂດນີ້ທີ່ເຮົາມາມອບເງິນນີ້ ເຮົາໄດ້ຍິນຈາກຊາວບ້ານ ປາກຊາວບ້ານ ແລ້ວກະປາກນາຍບ້ານ ຄະນະບ້ານນະ ວ່າເງິນນີ້ເຂົາຈະບໍ່ລັກຫຍັງນະ ພີ່ນ້ອງ ເຮີໄວ້ວາງໃຈໄດ້ວ່າຊັ້ນ. ແຕ່ຖ້າວ່າມັນມີຜູ້ໃຫ້ທຶນເນາະຫຼາຍນີ້ ມາສ້າງເຮືອນສ້າງຊານນີ້ ຈຳເປັນເງິນນີ້ຕ້ອງໄດ້ເອົາໄວ້ນຳນາຍບ້ານແຫຼະ ໃຫ້ເພິ່ນຈົດແຕ້ມອີ່ຫຍັງຂ້າງໃນແຫຼະ ຕ້ອງໄດ້ໃຫ້ເພິ່ນຈ່າຍຫຍັງ ສັ່ງໄມ້ສັ່ງເຕາະອີ່ຫຍັງກໍຕາມຫັ້ນນະ ຕ້ອງໄດ້ໄວ້ນຳເພິ່ນ ສົມມຸດວ່າມີຄົນຊ່ອຍຫັ້ນນະ. ສົມມຸດວ່າມີ ວ່າຜູ້ນະ ເພາະວ່າຊຸມເຈົ້າຕາບໍ່ເຫັນຮຸ່ງເດ້ ຈັກເຊັ່ນເລີນະ ຕ້ອງອາໄສເພິ່ນ ແຕ່ເຮົາກໍໄດ້ ຢ້ານມີຈື່ເງິນ. ເອີ ຢ້ານມີຈື່ເງິນ ຄວາມໝາຍມັນບໍ່ຮູ້ຈັກວ່າໃບຫຍັງຊ້ຳນີ້ ຄືເຈົ້ານີ້ບໍ່ຮູ້ເລີຍນີ້. ຈັກໃບເຊັນ ຈັກໃບສັງ. ບາຍມັນກໍມັນບໍ່ຈັກ ເພາະວ່າບໍ່ມີຜູ້ສອນເດ້. ແມ່ນ. ໂອ້ ແມ່ນ. 10 ປາຍປີທີ່ລາວຕາບອດມາ ພີ່ນ້ອງເອີຍ. ໂອ້ 10 ຄືເວົ້າແຫຼະ ປາຍປີແລ້ວ. ແຕ່ບໍ່ຮູ້ວ່າຈັກປີ ລາວວ່າ 10 ປາຍປີ ປະມານນີ້ເນາະ. ລາວຈື່ຄ່າວໆເອົາຊື່ໆເນາະ 10 ປາຍປີເນາະ. ງົມທ້າວໄປທາງເລິກອະ ມີຈັກຄ່ຳ ມີຈັກມືດເລີຍເນາະ. ມີຈັກຄ່ຳ ມີຈັກແລ້ວ ມັນຈັກແລ້ວ ເຮົາຊິພໍຮູ້ຈັກ. ໝູ່ບໍ່ຄ່ຳກໍຄ່ຳ. ສະແດງວ່າຈື່ກຳແຕ່ໃນເຮືອນຕົວເອງ ໄປບ່ອນອື່ນແລ້ວບໍ່ໄດ້ເລີຍ. ໄປບ່ອນອື່ນ ຄັນໄປຫຼິ້ນເຮືອນໝູ່ກໍໄປນຳໝູ່ ນັ່ງຢູ່ບ້ານ ແລະເຮືອນນີ້ສາມາດຕິດກັບຫ້ອງນ້ຳນີ້ ເຮືອນນີ້ ມັນຈັກສະດວກສະບາຍຊຸມເຈົ້າເອງ. ໂດຍ. ຄິດວ່າຖ້າວ່າມັນເປັນໄປໄດ້ນະ ອັນນີ້ກໍເວົ້າຊິໆ ຊ່າງໆຊື່ ເຮົາກໍບໍ່ມີທຶນມີຮອນເນາະ ມີແຕ່ ແມ່ນລະ ເລີກກໍສູ້ຕໍ່ໄປ ໃຫ້ກຳລັງໃຈເດີ ສູ້ຕໍ່ໄປເດີ. ໂດຍ. ໂດຍ. ໃນເລີກກໍຂໍໃຫ້ມີແຕ່ຄວາມສຸກ ສຸຂະພາບແຂງແຮງ ບໍ່ຕ້ອງນ້ອຍມົກນ້ອຍໃຈ ເຫັນບໍ່? ໂອ້ຍ. ສັງຄົມເພິ່ນກໍເບິ່ງກໍແຍງ ຢາກຊ່ອຍເຫຼືອຊຸມເຈົ້າຢູ່ ເພິ່ນກໍໄດ້. ຕ່າງແຕ່ວ່າແຕ່ເກົ່າມັນມີໄດ້ຜູ້ມາຖ່າຍ. ເອີ ຕ່າງແຕ່ວ່າແຕ່ເກົ່າມັນບໍ່ມີຜູ້ມາຖ່າຍມາອັນນັ້ນ ແຕ່ເຮົາກໍບັງເອີນເຂົ້າມາສຳຜັດກັບວິຖີຊີວິດໃນໝູ່ບ້ານຊົນນະບົດຂອງຊຸມເຈົ້ານີ້ ມັນເປັນທຳມະຊາດທີ່ສວຍງາມ ມີຕົ້ນໄມ້ປ່າໄມ້ທີ່ຂຽວຊະອຸ່ມເນາະ ໝູ່ບ້ານທີ່ດັ້ງເດີມ ແລະ ທີ່ເຮົາຢາກເຂົ້າມາເບິ່ງສຳຜັດກັບວິຖີຊີວິດຊາວລາວ ຊາວຜູ້ໄທແຫ່ງນີ້ ກໍບັງເອີນມາເຫັນຊຸມເຈົ້າແລ້ວຄຶດອີ່ຕົນນີ້ແຫຼະ ຈັກຊິຫຍັງ ບໍ່ມີແນວຊ່ອຍເນາະ ແຕ່ໃຫ້ກຳລັງໃຈສູ້ຕໍ່ໄປເດີ. ບໍ່ມີຫຍັງໃຫ້ເນາະ. ໂດຍ ໂດຍ. ໝັ້ນຍືນ. ໂດຍ ໂດຍ. ໂດຍ. ຊິໄດ້ກັບໄປໄດ້ບັດນີ້ໄດ໋. ເງິນຄຳນ້ຳແກ້ວກໍໄວ້ດີໆ. ໄປເຊີ ມີໃນດອນນະ. ຮະ? ໃນດອນນະ. ຮະ? ໄປດອນພຸ້ນ. ທຸກຄົນ ສຳລັບວິດີໂອນີ້ ບ່າວວົງກໍຊິໄດ້ປິດຄລິບພຽງເທົ່ານີ້ນະ ໃນເລີກກະເປັນການຊ່ອຍເຫຼືອສັງຄົມເນາະ ຜູ້ເລີເຫັນຄລິບນີ້ ແມ່ເຖົ້າຕາບອດເນາະ ແມ່ແພງກັບແມ່ແກ້ວ ພີ່ນ້ອງ ເພິ່ນກະອາໄສໄພເພິ່ງຈາກໄທບ້ານ ກະມີຜູ້ໃຫຍ່ໃຈດີ ພີ່ນ້ອງທາງຝັ່ງໄທ ໄປເຮັດວຽກເຮັດງານຢູ່ປະເທດອິດສະຣາເອວເນາະ ຜູ້ເປັນສະພານບຸນກັບບ່າວດວງມື້ນີ້ ໃນເລີກກໍຂໍຂອບໃຈຫຼາຍໆ ທີ່ສະຫຼະເວລາມີຄ່າມາຕິດຕາມຮັບຊົມ ພີ່ນ້ອງເອີຍ. ຜູ້ເລີເຫັນກະຄືເວົ້າແຫຼະເນາະ ຊ່ອຍຄົນລະ 5 ຄົນລະ 10 ແທ້ເຮົາກໍບໍ່ໄດ້ເອົາຄ່ານ້ຳມົກນ້ຳມັນຫຍັງ ເພາະວ່າເພິ່ນບໍ່ໄດ້ໄລ່ເຮີ ກໍບໍ່ເປັນຫຍັງ ພີ່ນ້ອງ ກໍດີໃຈນຳເພິ່ນທີ່ໄດ້ເປັນສະພານບຸນຮ່ວມບ່າວດວງໃນຄັ້ງນີ້ເນາະ. ໃນເລີກກໍຊິໄດ້ປິດຄລິບພຽງເທົ່ານີ້ ຂໍຂອບໃຈຫຼາຍໆ ພີ່ນ້ອງເອີຍ.